ສະບາຍດີ. ນີ້ແມ່ນທຳມະຊາດໜອງຟ້າ ຮະ. ເມືອງສານໄຊ ແຂວງອັດຕະປື. ນ້ຳທຳມະຊາດຂຽວງາມອຸ້ມຊຸ່ມ ທ່າມກາງສາຍລົມທີ່ພັດມາແບບບໍ່ຂາດສາຍ. ດຽວນີ້ກໍເວລາ 4 ໂມງ 31 ນາທີ. ອອກເດີນທາງມາແຕ່ແຂວງອັດຕະປື 8 ໂມງ 00. 3 ໂມງເຄິ່ງ 3 ໂມງເຄິ່ງ 3 ໂມງເຄິ່ງ ບໍ່ແມ່ນ 4 ໂມງເຄິ່ງ ຫຼົງ ບໍ່ແມ່ນ 4 ໂມງນັ້ນ 4 ໂມງເຄິ່ງ. ຂຽວງາມຫຼາຍ ງາມຫຼາຍ ທຳມະຊາດ ບຸກບືນຜ່ານຜາ ກວ່າຈະໄດ້ມາຮອດ ຕ້ອງແມ່ນໄດ້ບຳລຸງເຂົ້ານີ້ແມ່ນສາມເທື່ອ ກິນເຂົ້າສາມເທື່ອແລ້ວ. ງາມ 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 ງາມ. ອາ ສຸມາໄລ ຂຶ້ນກັບບ້ານຫຍັງກໍ ໜອງຟ້ານີ້? ຂຶ້ນກັບບ້ານໜອງຟ້າເນາະ ເຂດໜອງຟ້າ. ຖັດຈາກນີ້ຂຶ້ນໄປອີກປະມານຈັກກິໂລ? 4 ກິໂລ. ແລະຕໍ່ໄປຮອດທົ່ງໄກ່ໂອກແມ່ນປະມານຈັກກິໂລ? 5 ກິໂລ 6 ກິໂລເນາະ. ຖັດຈາກນີ້ໄປແມ່ນຈະຂຶ້ນໄປທົ່ງໄກ່ໂອກ. ນັ້ນແມ່ນທີມງານເຊລຟີ ທີມງານມາແຕ່ແຂວງ ມີແຂກມາແຕ່ຫຼວງພະບາງໜຶ່ງທ່ານ, ອັດຕະປືສອງທ່ານ, ສະຫວັນນະເຂດໜຶ່ງທ່ານ, ຈຳປາສັກໜຶ່ງທ່ານ ແລະ ຄຳມ່ວນໜຶ່ງທ່ານ ໄດ້ມາຊົມ ມາສຳຜັດບັນຍາກາດທີ່ໜອງຟ້າ ແຂວງອັດຕະປື. ມາ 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 ໄປຕໍ່. ເຈົ້າ ໝົດແລ້ວເນາະ. ມີໂອກາດກໍມາແວ່ມາຢ້ຽມມາຢາມໜອງຟ້າ ເມືອງສານໄຊ ແຂວງອັດຕະປືເດີ ພີ່ນ້ອງເອີຍ.